ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ້ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ຫຼັງຈາກກິນເຂົ້າກິນນ້ຳແລ້ວກໍພາກັນ ພໍ່ເຖົ້າຄູນເພິ່ນກໍມາຊ່ອຍຄືເກົ່າ ຄາບແລງກັບພີ່ນ້ອງ. ແລ້ວກໍນ້ອງທົງກໍຍັງຢູ່ກິນເຂົ້າກິນນ້ຳນຳກັນແລ້ວແຫຼະພີ່ນ້ອງ. ເອົາຜ້າກະຈາດຂຶ້ນນຽບໃສ່ ກຳລັງຊິແອ້ມພີ່ນ້ອງບັດນີ້. ຜູ້ແອ້ມກໍແອ້ມ ເພາະວ່າໂຕແອ້ມນະມັນຊິ ໃຜແອ້ມກໍໄດ້ ຜູ້ເຮົາມີແຕ່ຍົກຂຶ້ນຊ່ອຍກັນພີ່ນ້ອງເອີຍ. ມີແຕ່ທາງໜ້າທີ່ບ່າວເກັ່ງເພິ່ນກໍຊິເຮັດຍົກໂຄງຂຶ້ນເສົາໂຕນີ້ພີ່ນ້ອງ ໂຕຕໍ່ມານີ້. ໂຕແອ້ມກໍຫຼາຍຄົນຈັບຊ່ອຍກັນຢູ່ພີ່ນ້ອງ ຫຼາຍຄູ່ຫຼາຍຄົນຈັບຊ່ອຍກັນ ກໍຊິໄດ້ຢູ່ພີ່ນ້ອງເອີຍ ເພາະວ່າມັນຫຼາຍຄົນແລ້ວກໍແບ່ງກັນ. ຖ້າຊິມາລຸມເຮັດນຳກັນນີ້ກໍບໍ່ໄດ້ພີ່ນ້ອງ ວຽກມັນຊິບໍ່ເດີນ ກໍເລີຍແບ່ງກັນວ່າ ບ່າວເກັ່ງເພິ່ນກໍຕ້ອງມາເຮັດທາງນີ້ ຍົກເສົາແທກທາງນີ້ຖ້າ ໂຄງໂຕນີ້ຖ້າ ທາງນັ້ນກໍພາກັນເອົາຜ້າກະຈາດຂຶ້ນ ແລ້ວກໍແນບໄມ້ພີ່ນ້ອງບັດນີ້. ໂດຍ ເປັນຈັ່ງໃດກໍເຂົ້າໄປເບິ່ງໄປຊົມນຳກັນພີ່ນ້ອງບັດນີ້. ລອງຍົກມາພີ້ໜ້ອຍໜຶ່ງ. ໂດຍພີ່ນ້ອງ ຖ້າລອງດັນມາດູ ສາວເລັມນ້ອຍກໍໄປຈັບຊ່ອຍກັນແອ້ມແລ້ວແຫຼະພີ່ນ້ອງເອີຍ. ຍັງແຕ່ທາງໜ້າທາງນີ້ ໃຫ້ເພິ່ນເກາະຕົ້ນເງີບໂຕນີ້ແລ້ວກ່ອນ ຈັ່ງແອ້ມໃສ່ພີ່ນ້ອງເອີຍ. ສາວເລັມນ້ອຍກໍບໍ່ໄດ້ຖ່າຍຕອນນີ້ ສາວເລັມນ້ອຍເຮັດວຽກເນາະພີ່ນ້ອງ ຟ້າວເຮັດຊ່ອຍກັນ. ມີແຕ່ເບິ່ງທາງຊ່ອງອື່ນກ່ອນເດີ້ພີ່ນ້ອງ ຫຼາຍຊ່ອງຢູ່ ຊ່ອງນ້ອງລາຕີ ຊ່ອງບ່າວເກັ່ງ ນ້ອງເລ ຊ່ອງບ່າວພາມີນັ້ນແຫຼະ. ໂດຍ ພໍແບ່ງກັນເຮັດວຽກເນາະພີ່ນ້ອງ ທາງນີ້ກໍພາກັນເກາະເສົາອອກມາ ຕັ້ງເສົາໜ້າທາງນີ້ ທາງນັ້ນກໍຄອບຄົວສາວສາເຂົາ ສາວຫຼ້າເຂົາ ນ້ອງພູວົງ ນ້ອງສາ ກໍພາກັນເຮັດທາງນັ້ນກັບສາວເລັມນ້ອຍ ພາກັນແອ້ມຜ້າກະຈາດທາງນັ້ນ ຊ່ອຍກັນແລ້ວແຫຼະພີ່ນ້ອງ ກຳລັງຍັງໜ້ອຍໜຶ່ງ. ຈະເປັນຫຍັງ? ຜູ້ໄປເຮັດແນວໃດຈັ່ງໃຫ້ມັນບາດ? ມັນຫຍັງບາດ? ນ້ຳເກາະ ນ້ຳເກາະ ຍ່າງມານີ້ກໍຍັງນີ້ນະ. ໂຫ ນ້ອງທົງນ້ຳເກາະແຫຼະ ໂຫ. ສະບາຍດີ ສະບາຍດີເດີ້ນ້ອງທົງ ນ້ອງສາເດີ້. ສະບາຍດີ ຄລິບເກົ່າຫຼືຄລິບໃໝ່ອັນນີ້ ຄືສະບາຍດີຕະຫຼອດ. ຄລິບໃໝ່. ໂອ້ ກຳລັງພາກັນເຮັດວຽກຢູ່ທາງນີ້. ໂອ້ ແລ້ວແຕ່ຈະຊິຊື້. ສະບາຍດີເດີ້ສາວນ້ອຍ ເພິ່ນກໍມາຊ່ອຍວຽກຄາບແລງ ຕອນເຊົ້າລູກເພິ່ນແອວແດ່ພີ່ນ້ອງ ກໍເລີຍພາລູກເມືອກ່ອນ. ສະບາຍດີເອື້ອຍຫຼ້າເດີ້. ສະບາຍດີ. ແລ້ວແຫຼະພີ່ນ້ອງ ແອ້ມຂ້າງນີ້ກະພາກັນຕັດຂຶ້ນໃສ່ໃຫ້ມັນແຈບຄຸງເບິດ ຍັງແຕ່ດ້ານໜ້າໂຕນີ້ ຖ້າໃຫ້ເພິ່ນຂຶ້ນໂຄງໂຕນີ້ແລ້ວກ່ອນ ຈັ່ງແອ້ມໃສ່. ບໍ່ທັນຕອກ ຈະເຮັດຍາວໄປເລີຍແຫຼະ. ທາງນີ້ກຳລັງພາຍຕັ້ງເສົາທາງນີ້ ແບ່ງກັນເຮັດວຽກຈັ່ງໄວພີ່ນ້ອງເອີຍ. ເດ້ເນາະ ເນ່ຍຈະມີໄປຮອດ ຄືອົບຄັກແທ້ທາງນັ້ນ ຈົນບໍ່ເຫັນ ຈົນບໍ່ເຫັນເຈົ້າເລີຍ. ສະບາຍດີເດີ້ທາງນີ້ເດີ້. ສະບາຍດີ. ພະແນກຕັ້ງເສົາບໍ່ນີ້? ທີມງານຕັ້ງເສົາ. ສະບາຍດີເດີ້ພໍ່ເຖົ້າເດີ້. ສະບາຍດີ. ຄາບແລງພີ່ນ້ອງ ຄາບແລງ ເພິ່ນກໍມາຊ່ອຍຄືເກົ່າ ພໍ່ເຖົ້າກໍໄດ້. ຮະ ຕັ້ງໄວ້ນະ ນ້ອງພູວົງນະບໍ່ເວົ້າ. ໂອ້ຍ ກັນຍາເພິ່ນກຳລັງຊິຂຶ້ນຕອກໂຕເທິງແລ້ວກໍແລ້ວແລ້ວບັດນີ້ພີ່ນ້ອງ. ຂຶ້ນໂຕໃດບັດນີ້? ໃຫ້ໄປໃສ? ໃສ? ລືມເຮົາເຕີມເນັດແລ້ວນະ. ໂອ້ຍ ໂອ້ຍ ເຊື່ອມເນັດນຳເຂົາບໍ່? ຈະເຊື່ອມເນັດ ລືມວ່າເຮົາ ບໍ່ ລືມວ່າໃຫ້ນ້ອງເຕີມໃຫ້ແລ້ວ. ສະບາຍດີເດີ້ພໍ່ອ້າຍກັນຍາເດີ້. ລຸຍວຽກຊ່ອຍກັນພີ່ນ້ອງເອີຍ. ເວົ້າກັບນ້ອງເຂົາມີຄົນ ເວົ້າກັບເຈົ້າ ລາວຢ້ານນ້ອງທົງນະໄປ. ນີ້ກໍເວົ້າຫຼາຍ ເຫັນບໍ່ ຍັງໃນມືນີ້ ຫຶ? ໂອ້ ພີ່ນ້ອງເອີຍ ທາງນີ້ກໍພະແນກຕັ້ງເສົາ ຊິພາອ້ອມໄປເບິ່ງທາງຫຼັງກ່ອນພີ່ນ້ອງເອີຍ. ທາງແມ່ກັນຍາເພິ່ນກໍເສຍຫຍ້າພີ່ນ້ອງ. ທາງຫຼັງກໍ ໂອ້ ແມ່ເຖົ້າເພິ່ນນັ່ງຊົນໂຮມທາງຫຼັງພີ້. ຢູ່ທາງຫຼັງກໍແລ້ວແລ້ວພີ່ນ້ອງ ພາກັນໃສ່ຜ້າກະຈາກແອ້ມໄປ ຕັດແລ້ວກໍເອົາຂຶ້ນໃສ່ຕູ້. ເພິ່ນຖືວ່າໃຫຍ່ເຕີບເດ້ພີ່ນ້ອງ ຍາວ 4 ແມັດ ກວ້າງ 3 ແມັດ ຕໍ່ທາງໜ້າອອກອີກພຸ້ນ ເພື່ອແປ້ນໂຕທີ່ມັນເຫຼືອນີ້ກໍຊິເກັບໄປຕໍ່ໃສ່. ມັນເຫຼືອທ່ອນອັນແປ້ນນີ້ອັນລະແມັດ ກໍພໍດີຕໍ່ໃສ່ກໍປະມານສາມແຜ່ນ ສາມແຜ່ນຈັ່ງໄດ້ ພໍດີເຕັມກັບລວງຍາວຫ້ອງນັ້ນ ກະຊື້ມາຕື່ມ ຖ້າມັນບໍ່ພໍກະ ພີ່ນ້ອງເອີຍ ແປ້ນປູ ປູແຕ່ຫ້ອງນັ້ນ. ໄປໃສເກາະ? ສັ່ງໄມ້. ເປີດເຜີຍຕົວຕົນເລີຍ ເປີດເຜີຍພາບລັກຂ້າງໃນ. ຊ່ວງນີ້ບໍ່ໃຫ້ໃຜເຫັນໜ້າ ມັນກ້ຽງກິນໜ້າ. ແມ່ນນ້ຳກ້ຽງກິນໜ້າບໍ່? ໂຕ ໜ້າກາກຫຍັງເນາະອັນນີ້? ຈັກໜ້າກາກຫຍັງ? ສີຫຍັງ? ສີຄາມ ບ້ານເຮົາເອີ້ນນະສີອັນ ໄປ ໄປ ແລ້ວນ້ອຍກໍຊິພາກັນໄປວຽກກ່ອນພີ່ນ້ອງ ຍັງບໍ່ທັນຈົບຄລິບເດີພີ່ນ້ອງ ແລ້ວຊິມາຖ່າຍໃຫ້ເບິ່ງຕໍ່ ໄປເອົາແປ້ນອີກກ່ອນພີ່ນ້ອງ ແປ້ນບໍ່ພໍ ທາງໜ້າພີ້ທຳອິດວ່າຊິບໍ່ໄດ້ໃສ່ແປ້ນ ແຕ່ວ່າມີງົບມານຳຫຼັງກະໃສ່ແປ້ນໃຫ້ລາວພີ່ນ້ອງ ໂດຍ ແລ້ວຈັ່ງພົບພໍ້ກັນໃໝ່ພີ່ນ້ອງ ໄປຊື້ແປ້ນໃໝ່ກ່ອນ. ແຜ່ນດຽວເລີຍ. ໂດຍພີ່ນ້ອງ ພໍດີວ່າກີ້ນີ້ພາກັນໄປສັ່ງໄມ້ກັບບ່າວພາມີ ສັ່ງແປ້ນມາຕື່ມອີກຫ້າແຜ່ນ ກັບໄມ້ເສັ້ນເຈັດໂຕ ພໍດີມາ ບ່າວເກັ່ງວ່າຊິແອ້ມຜັກກາດຈາດໃສ່ໜ້າຕູບໃຫຍ່ນີ້ແຫຼະ ມີແຕ່ໂຈ່ງທາງຢູ່ພີ້ ໂຈ່ງທາງຂຶ້ນທາງລົງ ຢ່າງໂຈ່ງທາງຂຶ້ນທາງລົງ ພໍດີຖ້າແປ້ນມາເນາະ ກະແທກແອ້ມຜັກກາດຈາດໃຫ້ມັນແລ້ວ ໂຕຕູບໃຫຍ່ໄວ້ຊະກ່ອນ ໄມ້ມາຈັ່ງຕໍ່ ຕີແປ້ນເຂົ້າກັນເລີຍນີ້ ໄມ້ເສັ້ນເຂົ້າກັນເລີຍ ເພາະວ່າອັນນີ້ຍັງບໍ່ທັນຝັງ ຍັງເອັນໄວ້ຢູ່ພີ່ນ້ອງເອີຍ ມີແຕ່ຊິພາກັນແອ້ມຜັກກາດຈາດຖ້າ ໂທ້ ເບິ່ງ ໄປເອົາຂາຕັ້ງກ້ອງກ່ອນ. ໂດຍພີ່ນ້ອງ ບັນຍາກາດຍາມແລງ ເຂົ້າມາທາງສວນຜັກອ້າຍກັນຍາກ່ອນ ກົກໝາກແຕງເພິ່ນນີ້ ປ້າ ງາມອີ່ຫຼີ ງາມແທ້ໃດ໋ ສາວສາເອີຍ ມາເບິ່ງເດີນ້ອງສາ ຂີ້ງົວພຸ້ນ ຂີ້ແກບ ກົກບັກໃຫຍ່ໜຶ່ງໄດ໋ ເບິ່ງແດ່ ໝາກແຕງນະ ເຮົາປູກຮອດບໍ່ຂຶ້ນຮອດເຮືອນ ງາມອີ່ຫຼີ ຂຽວອຸ້ມທຸ່ມຢູ່ ງາບັກໃຫຍ່ ເຮົາພະຢ້ານມັນອັນນັ້ນ ໃສ່ຝຸ່ນຫຼາຍເດ້ ໃສ່ຝຸ່ນຫຼາຍແລ້ວຫົດນ້ຳຫຼາຍ ໆ ມັນຈັ່ງບໍ່ເຄັມເນາະ ໃສ່ຫຼາຍແລ້ວບໍ່ຫົດ ອັນນີ້ຄືເອີ້ນຜັກອີ່ຫຍັງ? ຜັກກາດຂາວ ປ້າເທີ ຜັກກາດຂາວ ເຂົ້າມາເບິ່ງ ແມ່ນຫັ້ນ ປ້າເທີ ບັນຍາກາດຍາມແລງ ອ້າຍກັນຍາເພິ່ນຫົດຜັກຍາມແລງພີ່ນ້ອງເອີຍ ພີ້ ຜັກກາດໂຕນີ້ພີ້ງາມ ລາວຕັດແດ່ແລ້ວໂຕນີ້ ນັ້ນນີ້ກໍງາມເລີຍ ກາດໃຫຍ່ໆເນາະ ຂາຍໄດ້ຫຼາຍພັນແຫຼະ ແມ່ນຫັ້ນແຫຼະ ເພິ່ນຂາຍເລີຍເດີພີ່ນ້ອງເອີຍ ຜັກກາດ ເປັນມັດເນາະ ມື້ເຊົ້ານີ້ກໍຂາຍ ມື້ວານກໍຂາຍ ໂດຍ ຜັກກາດຊອມເພິ່ນໄດ້ອອກດອກແລ້ວເດ້ ຫາທາງນະ ຂາຍທັງຖ່ານ ຂາຍທັງຜັກເນາະ ພໍໄດ້ໃຊ້ເນາະ ອອກມາເບິ່ງທາງນອກພີ້ກ່ອນບັດນີ້ພີ່ນ້ອງ ມາເບິ່ງທາງນີ້ກ່ອນ ນ້ອງໄຜ່ກັບນ້ອງຊາຍ ຮະ ນ້ອງໄຜ່ກັບນ້ອງຊາຍເພິ່ນກຳລັງແທກ ແທກຊິໃສ່ຜັກກະຈາກອັດຕູບໃຫຍ່ໃຫ້ມັນແລ້ວພີ່ນ້ອງເອີຍ ຊຳຊາໄມ້ເສັ້ນມາກໍມາຕໍ່ໃສ່ໂຕນີ້ເລີຍ ເຮັດໂຄງສ້າງໂຕນີ້ ເພິ່ນຊິແອ້ມເອົາຂາຍນັ້ນບໍ່ ບ່າວເກັ່ງ? ແລ້ວກໍຈະສຸດຊ່ຳນັ້ນ ແລ້ວກໍຍັງຊິໃສ່ບັດໄມ້ເສັ້ນລົງມາເຮັດປະຕູອີກພີ່ນ້ອງເອີຍ. ປະຕູລາວນະຊິເອົາໄມ້ເສັ້ນຫຼືໄມ້ກົມ? ປະຕູລາວນະ ໂຕບ່ອນໃສ່ປະຕູນະ ໄມ້ເສັ້ນຫຼືໄມ້ກົມວະ? ລາວຊິເອົາໄມ້ອັນນີ້ນີ້ ໄມ້ແນບ ເອົາໄມ້ແນບພີ່ນ້ອງເອີຍ. ປະຕູເພິ່ນຊິເອົາໄມ້ແນບ ເອົາຕອກເຂົ້າກັນ ເພິ່ນກະຕັດໄມ້ພີ່ນ້ອງເອີຍ. ເບິ່ງຫຼາຍໆທ່ານນີ້ເດີພີ່ນ້ອງເດີ ຫຼາຍຊ່ອງແດ່ພີ່ນ້ອງເອີຍ ມື້ນີ້ກໍໄດ້ ໂດຍ ນ້ອງຊານີ້ຄືວ່າປ່ຽນໄປເນາະ ນະພີ່ ນ້ອງຊານີ້ ງາມນີ້ ນີ້ ຕອນນີ້ແມັດ 80 ອ້າວ ເນາະ ປາກ່ອນ ນ້ອງແຫຼໄດ້ ແທກໃໝ່ກ່ອນ ລືມແລ້ວ ນີ້ຕົວຂາວລືມ ລືມກະແທກໃໝ່ ແມັດ 80 ເຮົາງາມ ແມັດ 80 ພີ່ ເຈົ້າຕ້ອງຖ່າຍພີ່ ເນາະ ເອີ ວ່າຫຍັງກັນເນາະທາງນີ້? ເຮົາໄປສັ່ງໄມ້ເນາະ ຫາໄມ້ເນາະ. ອ້າວ ຈັບແມັດກະ ມືກ້ອງກໍຈັ່ງໄດ້ ແມັດ 80. ໃຜເນາະຊິໄດ້ເປັນໜ້າປົກສາວຫຼ້ານີ້ເນາະ. ຈັກຂຶ້ນໜ້າເຂົາມີຄືຢູ່. ຕັດໄມ້ເຊັນໄປໃສ່ອີກພີ່ນ້ອງເອີຍ. ໃສ່ໂຕທາງໜ້ານີ້ແຫຼະ ແອ້ມໃຫ້ມັນແລ້ວ ເພາະວ່າພາກັນແອ້ມ ເພາະວ່າພາກັນແອ້ມທັງຫຼັງທັງຂ້າງແລ້ວ ແລ້ວພີ່ນ້ອງເອີຍ. ມື້ນີ້ໃສ່ຕັງພໍ ຕົວດຽວກ່ອນ ມັນບໍ່ມີບັນຫາ ອາກາດຮ້ອນບຳ ຫາວິທີກະຫວີອອກ. ມື້ນັ້ນມັນເຈີເຮົາ ມື້ນັ້ນຫົວຮ້ອນເລີຍມັນນະ ເອົາຄຸມາຫວີຄຸນີ້ເລີຍ. ໄປສັ່ງໄມ້ກັບບ່າວພາມີພີ່ນ້ອງ ແຕ່ວ່າເຂົາກຳລັງເອົາມາສົ່ງບໍ່ທັນຮອດ. ໃສ່ຖົງໆ ກໍບອກວ່າບໍ່ເຫັນໃສ່ອັນນັ້ນ ດິນກໍດິນວ່າບໍ່ເຫັນແທ້ ເຮົາລູກເຂົາໄປເຫັນໜຶ່ງເປັນ ເຂົາມີແຕ່ບອກວ່າບໍ່ເຫັນ ບໍ່ເຫັນ ເຂົາພາໄປເບິ່ງໂທລະສັບຊັ້ນນະ ເຮົາກໍເລີຍເອົາມືຮີບຄົນດຽວ. ເອົາດີໆເດ້ ປອກແຄ່ໃນມືພໍແຮງແລ້ວ. ເປີດເປັນຢູ່ແຕ່ບໍ່ກ້າເປີດ. ພາກັນຢືນເບິ່ງເອຊາລາວບາງໄມ້. ບໍ່ແລ ບໍ່ໄດ້ຢືນເບິ່ງ ແນວມັນມີອັນດຽວ. ມາແຕ່ສັ່ງ ມາກໍມາແຕ່ສັ່ງໄມ້. ບໍ່ ມາຢືນເບິ່ງລາວບາງໄມ້ຖ້າ ຖ້າອັນນັ້ນ ຖ້າລົດໄມ້ມາສົ່ງໄມ້ ຜູ້ໃດຈັ່ງຊິໄດ້ເຮັດວຽກວັນນີ້ ກັບມີແຕ່ຊິແອ້ມຜັກກະຈາກທາງນັ້ນພຸ້ນແຫຼະ ຜູ້ ເພິ່ນກຳລັງເລັງ ເພິ່ນໃສ່ລູກດິ່ງ ລູກດິ່ງເພິ່ນກໍລົງເຫຼັກຕະປູ ອັນຈັກຊື່ ລູກດິ່ງບ່າວເກັ່ງພີ່ນ້ອງ. ເຊືອກຟາງເລີຍນະ ເຊືອກຟາງກັບຖົງເຫຼັກຕະປູນີ້ແຫຼະ. ຫົວມັນນັ້ນໄດ້ ມັນກໍຊື່ຄັນໃສ່ອັນນີ້. ເຈົ້າຢ່າໃຫ້ຂຶ້ນແລ້ວ ຖ້າວ່າລູກດິ່ງມັນຢຸດເມື່ອໄຫຼ່ ຄ່ອຍໂບຍໃຕ້ແລ້ວກໍນັ່ງຖ່າຍແລ້ວຫາສາເທເດ້ ບໍ່ຢຸດຈັກເທື່ອ. ບໍ່ເຫັນບໍ່ ເຂົາເຮັດຄລິບວັນເທຄານຄືນານແລ້ວແທ້ວ່າ ບັດສຸດທ້າຍພັດເອົາຄານເອົາປູນມາເດ້ ກໍເລີຍນານແລ້ວ. ພິມພານະເມືອຫາໝໍ. ນ້ອງພິມພາໄຂ້ ເພິ່ນແຂ່ງແດດມື້ວານນີ້ບໍ່ຈັກ. ມອນຕວດເບິ່ງແລ້ວ. ໄປກວດເບິ່ງ ຢ້ານເປັນໄຂ້ແນວອື່ນ ເຮົາບໍ່ຮູ້ເນາະ ລາງເທື່ອ ໄຂ້ເລືອດອອກ ໄຂ້ຍຸງ ໄຂ້ຫຍັງຫັ້ນແຫຼະ. ທາງໃດປະຕູ ເຮົາຕ້ອງໄດ້ກວດເບິ່ງກ່ອນ. ປະຕູຢູ່ໃສ? ພີ້ ປະຕູຢູ່ທາງພີ້. ວ່ານີ້ເລື່ອນ ຢູ່ພີ້ເປັນແຄມທາງ. ເອົາເຂົ້າອີກໜ້ອຍໜຶ່ງມັນຈັ່ງຖືກເນາະ. ເຮົາກະເອົາຫຼັກອີກຫຼັງໜຶ່ງມາໃສ່ນີ້ ແລ້ວກະຕູ້ເຂົ້າ. ອັນນີ້ກະແອ້ມໄວ້. ແມ່ນຫັ້ນແຫຼະ. ອັນນີ້ແປ້ງ ຄລິບກ່ອນນະ ຖ່າຍໄປກິນ ອັນໃດຄືດັ່ງນັ້ນ. ຄລິບກັນນ້ອງໂພງເດ້ ນ້ອງແລຖ່າຍໄວ້ແຕ່ອັນນັ້ນພຸ້ນແຫຼະ ເພິ່ນຈັ່ງເອົາລົງ. ກາງແລ້ວ ຫາຄັນຕັ້ງກ່ອນ. ເລັງບ່ອນຊິເຮັດບານປະຕູ ປະຕູໃຫຍ່ທາງເຂົ້າພີ່ນ້ອງ ເຮັດມັນໃນໆເຂົ້າໄປແດ່ໜ້ອຍໜຶ່ງ ເພາະທາງນີ້ມັນຊົນໂພດ ມັນຊີວິດຕູບ ບ່ອນຕູບໂຕຕໍ່ອອກມານີ້ ອາໄສວ່າໄຂມາແລ້ວລົງຢູ່ໃນຕູບເລີຍ. ຄ່ຳແລ້ວ ຕອນນີ້ກໍ 4 ໂມງເຄິ່ງແລ້ວພີ່ນ້ອງ 4 ໂມງເຄິ່ງ 5 ໂມງຍັງແລ້ວ ຕາເວັນລົງແຫຼະ ຕາເວັນຕົກລົງແລ້ວພີ່ນ້ອງ ຕົກລົງດິນແລ້ວ ຕາເວັນຕົກດິນແລ້ວ ແຕ່ບໍ່ທັນມືດຄັກຊື່ໆ. ຄືເວົ້ານຳເຂົາມ່ວນແທ້. ນ້ອງໂພງ ນ້ອງໂພງຮ້ອງເພງພີ່ນ້ອງ. ໂອເຄ ລົດມາແລ້ວ ມາແລ້ວ ລົດໄມ້ ຖ້າລົດໄມ້ເພິ່ນມາສົ່ງ. ຜັກກະຈາດກະຍັງສອງອັນ. ໂດຍພີ່ນ້ອງ ແອ້ມຜັກກະຈາດໃຫ້ມັນແລ້ວ. ມາຕະຫຼອດເລີຍ ລົດໃໝ່ນີ້. ດ້ນຳຫຼາຍຄົນ. ມາເດີ ມາ ອັນໃດກະຖັງເລີຍ ເອົາອັນໃດກະຖັງນະ. ໃຫ້ເຮົາຢຽບບໍ່? ຍົກຂຶ້ນ ຍົກຂຶ້ນຂ້າງໃສ່ນີ້. ຕັ້ງໂຕທາງໜ້າກ່ອນ. ບໍ່ເຖິງຕົວນີ້ເນາະ. ບໍ່ເຖິງບໍ່? ສູດໄປ ເອີ ສູດ ສູດໄປ ເຖິງໄມ້ມັນເຂົ້າໃຈ. ເອີ ສູດມັນພໍດີຕອກໄດ້. ບໍ່ໄດ້ບໍ່? ໄດ້ ໄດ້ ພໍດີ. ເອີ. ໂອ້ຍ ໂອ້ຍ ໂອ້ໂຫ. ຂອງເຟຍເຈົ້າຂອງ. ຂອງເຟຍກໍຢູ່ນີ້ ມັນຄ່ອຍພາດໄປ. ມັນລົງ. ເອົາ ຄັນວ່າຈະທີ່ກະເທີບຈະບໍ່ຕອກບໍ່ ອັນນັ້ນກໍໄດ້ຕິ ບໍ່ໃສ່ກໍໄດ້. ໃສ່ຫຍັງ? ເອົາ ກະດຽວກະເທີບອອກມາ. ເອົາ ກະເທີບກະໃສ່ໂລດແລ້ວ ມັນເປັນຫ້ອງນອນໂຕນະ. ມັນບໍ່ເຖິງເລີຍ ທາງນັ້ນກໍບໍ່ເຖິງແຫຼະ. ເສົາຢູ່ໃນບໍ່? ເສົາຢູ່ໃນເນາະ. ເອົາມາພີ່ໂຕນີ້ນະ ມາຕົ້ນ. ເອົາເສົາໄດ້. ລົງນະ. ອ້າວ ໄອ້ປູກະໄດ້ ແກະໄມ້ແລ້ວກໍຜູ້ນ້ອຍມາ. ເດັດຕັດກໍເຜັດເນາະ. ຕັດຕົວນັ້ນ. ຕັດ ເອົາເວລາຕັດ. ເດັດໄປຕັ້ງຜູ້ໃດຜູ້ ແທກກ່ອນ ໃຫ້ເພິ່ນແທກມັນ ແທກເອົາກໍໄດ້ ໃສ່ຜ້າເດີ. ນີ້ເປັນສັດສ່ວນເນາະ ຂ້າງໃນກໍຄືຫ້ອງນອນ ບ່ອນນອນ ຕໍ່ມາກໍຄືທາງໜ້າເນາະ. ຊິມາສົ່ງໃຫ້ເຮົາຢູ່ບໍ່ເນາະ? ແຮງເນາະ. ເນາະ ມັນຂຶ້ນ ຮະ ທອງວີ ຂຶ້ນ ເຮົາກິນອີກ ນີ້ທອງວີຂຶ້ນ. ເຄີຍໄດ້ຍິນແຕ່ເບົາຫວານຂຶ້ນ. ອໍ ນີ້ເຮົາກິນຜິດແລ້ວ ນິ້ວມັນຊິເປັນນີ້ເດ້. ຄືຄວາມໝາຍວ່າເຮົາກິນຜິດແລ້ວມັນຊິໄຂ້ມັນຊິບວມນະ ມັນແບບເຈັບຂ້າງໃນຫັ້ນນະ. ແລ້ວກໍເປັນຄົນທີ່ຕ້ອງໄດ້ທອງວີ ເຮົາຢາກເຊົາ ມັນທໍລະມານ ເວລາມັນກິນເຈັບແບບໃດ ຄືວ່າເຈັບທ້ອງ ມັນຈະອອກຮ້ອນ ມັນຈະອອກຮ້ອນ ມັນດັນຂຶ້ນແຂງ ມັນໄດ້ທ້ອງມາ. ເວລາເຮົາກິນ ເຂົາບອກໃຫ້ກິນຕຳບັກຫຸ່ງກັບໄອ້ແກງໜໍ່ໄມ້ ຄືກະແດງ ໄກ່ ໂອ້ຍ ແນວມັກເລີຍ ໄມ່ໄດ້ຄະລຳເລີຍ. ຖ້າແຕ່ເພິ່ນນີ້ເອົາມາຂີດກ່ອນ. ໂດຍພີ່ນ້ອງກໍມີແຕ່ຕອກໄມ້ຖ້າສ້າງ ອັນຖ້າອັນເພິ່ນມາສົ່ງໄມ້ເສັ້ນແຫຼະພີ່ນ້ອງ ພາກັນແອ້ມຖ້າ ແລ້ວກະຈົ່ງບານປະຕູຂ້າງນັ້ນ ແຕ່ວ່າຕ້ອງໄດ້ໃສ່ຜັກກະຈາດເຂົ້າມາອີກຂ້າງນະ ໃຫ້ມັນຮອດປະມານຈອກນ້ຳຕັ້ງຢູ່ຫັ້ນ ແລ້ວກະພໍດີຄົນຍ່າງຂຶ້ນຍ່າງລົງຫັ້ນ ເພື່ອແອ້ມໂຕນີ້ນຳນະພີ່ນ້ອງ ເພື່ອແອ້ມໂຕຕໍ່ອອກມານີ້. ຕິດແລ້ວ ຕິດແລ້ວ. ເພິ່ນນະ ເພິ່ນຕອກ ເພິ່ນບໍ່ໄດ້ຕັດ ຂໍໃຫ້ກັນຍາຕອກ ເພິ່ນທັນໄດ້ຕັດ ເພິ່ນເອົາຂຶ້ນເລີຍ. ເພິ່ນຜັດພ້າວພາລູກໄປຫາໝໍນີ້ ເພິ່ນໄຂ້ ນ້ອງພິມພາໄຂ້ ໄຂ້ຂຶ້ນແຮງແຕ່ຄືນນີ້. ຢ້ານເພິ່ນແຂ່ງແດດໃນວານນີ້ ແດດມັນແຮງ ແດດແຮງ ເພິ່ນພັດຢາກເອົາມາຫຼິ້ນນຳ ຜູ້ໃຫຍ່ເຮັດວຽກເພິ່ນກໍຢາກມາຢູ່ນຳ ໃຫ້ເພິ່ນໄປຖ່າຍຢູ່ຮົ່ມ ເພິ່ນກໍຢາກຢູ່ພາສາເດັກນ້ອຍແຫຼະພີ່ນ້ອງ. ຕົກ. ເອົາວ່າຊິມາ ມີໜ້າຈໍລະພຸດຈະໃຫ້ເຮົາໃສ່ເພງນະ ຫຼືວ່າຜູ້ຈະແຕ່ງໃຫ້ຢາກເບິ່ງ. ປາກເພິ່ນແຫ້ງ. ໃຜເຮັດຢອກສາມີເພິ່ນ ປາກເພິ່ນແຫ້ງເນາະ ເຮັດຢອກກັນຊື່ໆ ພີ່ນ້ອງເອີຍ. ອັນນັ້ນແທກທຳໄມຜັກກະຈາດໂຕນີ້ນະ ເກັ່ງ ແທກທຳໄມ ໃຫ້ລາວຜ່າໃຫ້ ແທກຊິຕັດໂຕນີ້ເນາະ ໃຫ້ລາວຜ່າຜັກກະຈາດ ຕັດຜັກກະຈາດ. ພາກັນເຮັດຫຍັງເນາະຫັ້ນນະ ພາກັນຫົວແທ້ ເຈົ້າຫຼ້າອາລົມດີ ເຈົ້າຫຼ້າອາລົມດີ. ໂອ້ຍ ມາເຈັງເພິ່ນໃດ. ບັນຍາກາດຍາມແລງພີ່ນ້ອງ ເອົາ ພີ່ບອກວ່າຕົວຈິງແລ້ວໄມ່ຕ້ອງປົກຫຼອກນະ. ບັນຍາກາດສີແລງໆນະ. ເອົ້າ ເປັນເພາະວ່າ ຊັ້ນຕ້ອງ ຊັ້ນໃຊ້ AI ມັນຈະງາມເດ້. ຖ້າເພິ່ນແທກແລ້ວກ່ອນ ພີ່ນ້ອງຈັ່ງຕັດ ເອົາ ເອົາ ຈາກໄປໃສ່ ມີຄົນໂທມາ ຮັລໂຫຼ ປະຕູ ກໍເອົາຂຶ້ນເທິງພຸ້ນ ແຕ່ວ່າຜັກກະຈາດມັນຍັງແຜ່ນດຽວພີ່ນ້ອງເອີຍ ໜ້າຈະບໍ່ພໍ ຜັກກະຈາດ. ມາກະແຕະ ເອີ້ນພາໄມ່ເຮຍ ຜັກກະຈາດຂຶ້ນໃຫ້ມັນຂຶ້ນເທິງ ໃຫ້ມັນຄຸມກັບແປ້ນໂຕທີ່ ໄມ້ເສັ້ນໂຕທີສອງ ໂຕນັ້ນແມ່ນເອົາໄວ້ສອດໄມ້ປະສານເຂົ້າກັນ ໄມ້ເສັ້ນປະສານເຂົ້າກັນ ເພື່ອຕໍ່ລົງມາໂຕພີ້ພີ່ນ້ອງເອີຍ. ມີແຕ່ໂຕນັ້ນກະເຮັດປະຕູທາງເຂົ້າ ທາງຫວ່າງສາວຊາຢືນຫັ້ນແຫຼະພີ່ນ້ອງ. ປະຕູທາງເຂົ້າຫວ່າງສາວຊາຢືນຫັ້ນ ພາແມ່ເຮຍກະອັດມາອີກແຜ່ນ ແຜ່ນໜຶ່ງ ໂຕຫັ້ນແຜ່ນນ້ອຍໜຶ່ງຫັ້ນ. ພໍດີລົງມາ ໄຂລົງມາກະມາຕໍ່ໃສ່ໂຕອັນເຮົາຕໍ່ອອກມານີ້ພີ່ນ້ອງ. ໂຕທາງແມ່ເຖົ້າກະບໍ່ທັນເມືອພີ່ນ້ອງ ລູກຫຼານບໍ່ທັນເມືອສົ່ງ ຜູ້ໃດກະຄາວຽກຢູ່ພີ່ນ້ອງເອີຍ ເລີຍຖ້າເມືອພ້ອມກັນ. ໂດຍສຳລັບຄລິບນີ້ ສາວເລັກນ້ອຍກໍຊິຂໍຈົບຄລິບກ່ອນເດີພີ່ນ້ອງ. ຂອບຄຸນ ຂອບຄຸນຫຼາຍໆ ທີ່ມາໃຫ້ກຳລັງໃຈເດີພີ່ນ້ອງເດີ. ມື້ນີ້ກໍຄືຊິແລ້ວແຕ່ທາງຕູບໃຫຍ່ ຄືຊິຍັງກະຍັງແຕ່ປະຕູທາງເຂົ້າພີ່ນ້ອງ. ມື້ນີ້ມີແຕ່ມາຕໍ່ ມື້ອື່ນກໍຄືຊິໂຕເກາະກະເທີບອອກມາພີ້ພີ່ນ້ອງ ເພາະວ່າເພິ່ນຫາກະແປ້ນມາສົ່ງເນາະ ກີ້ນີ້ພຸ້ນ ແປ້ນໄມ້ມາສົ່ງກີ້ນີ້. ເອົາ ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີ ພໍ່ແມ່ພີ່ນ້ອງເບິດສຸ ຜູ້ສຸຄົນ ເບິດທຸກທ່ານທີ່ມາໃຫ້ກຳລັງໃຈເດີພີ່ນ້ອງ. ສຳລັບຄລິບນີ້ຂໍລາໄປກ່ອນແລ້ວ ສະບາຍດີເດີພີ່ນ້ອງເດີ.